ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ເອົາ ທຸກຄົນເອີຍ ມື້ນີ້ກະທຳງານເປັນມື້ທີສອງເນາະທຸກຄົນເນາະ ເປັນມື້ທີສອງ. ມື້ນີ້ເຮົາກໍໄດ້ຊຸດຟອມມາເນາະທຸກຄົນ. ນີ້ ຊຸດຟອມຂອງເພິ່ນກໍຈະເປັນສີຂາວເນາະ ກໍຄືສະເຕັກລຸງໜວດເນາະ. ອັນນີ້ກະ FC ຖາມມາວ່າ ຮ້ານສະເຕັກລຸງໜວດນີ້ຢູ່ໃສ? ກໍຄື ອັນ ມັນກໍຈະມີເປັນ ອັນນີ້ກໍຄືເປັນຮ້ານແຟຣນໄຊເນາະທຸກຄົນເນາະ. ມັນກໍ ຄຳວ່າສະເຕັກລຸງໜວດ ກໍຄືຈະຮູ້ຫັ້ນແຫຼະທຸກຄົນເອີຍ ເພາະວ່າມັນມີແຟຣນໄຊທົ່ວປະເທດເນາະ. ອັນນີ້ເຮົາກໍໄດ້ມາແລ້ວທຸກຄົນ ນີ້ ຊຸດຟອມ ແລ້ວກໍຜ້າກັນເປື້ອນເນາະທຸກຄົນເນາະ. ແລ້ວເພິ່ນກໍຈະມີອີ່ຫຍັງ ມີໝວກ ມີຫຍັງມາໃຫ້ໃສ່ດອກທຸກຄົນເອີຍເນາະ ຜ້າກັນເປື້ອນ. ແລ້ວກໍເມນູກໍບໍ່ໄດ້ຫຼາຍປານໃດເດ້ທຸກຄົນ ຫາກຂາຍດີເນາະທຸກຄົນເນາະ ແບບລູກຄ້າເຂົ້າມາແບບຕະຫຼອດນະ. ນີ້ ເມນູກໍເນາະ ນີ້ເປັນພວກສະເຕັກເນື້ອ ໝູ ໄກ່ ປາເນາະ ຫຼາຍຢ່າງຢູ່ທຸກຄົນນີ້. ນີ້ເພາະເມນູກໍບໍ່ຄ່ອຍຈຸກຈິກປານໃດເນາະ ເມນູກໍບໍ່ຫຼາຍທຸກຄົນເອີຍ. ອັນ ມານີ້ແລ້ວກໍ FC ເພິ່ນ ອັນ ຖາມເນາະວ່າ ອັນ ສາວສີເຮັດຕຳແໜ່ງອີ່ຫຍັງ ຄືເຫັນໄປຂັດໝໍ້ວ່າຊັ້ນ ໄປລ້າງຈານ. ຄືຮ້ານນະທຸກຄົນ ມັນເປັນຮ້ານກະເປັນລັອກເນາະ. ຈະໃຫ້ເບິ່ງ ນີ້ ອັນນີ້ຄືເຮົາຕຽມຂອງໄວ້ຮຽບຮ້ອຍເນາະ ລໍແຄ່ເປີດເນາະ. ເປີດກະປະມານ 4 ໂມງທຸກຄົນເອີຍ ຕອນເຮົາມາຕຽມຂອງຕຽມຫຍັງກະບ່າຍໂມງເນາະ. ເຮົາກະຫາກິນເຂົ້າ ນັ່ງພັກຜ່ອນເນາະນີ້ເນາະ. ຮ້ານກໍປະມານ 12 ໂຕະໜຶ່ງດອກທຸກຄົນເອີຍ ແຕ່ວ່າລູກຄ້າຫາແບບເຂົ້າໆອອກໆ ເຂົ້າໆອອກໆເນາະ ຕັ້ງແຕ່ເປີດເລີຍທຸກຄົນ ຂາຍດີ. ແລ້ວກໍດຽວຕໍ່ໜ້ອຍໜຶ່ງເນາະວ່າ ອັນ ເຮັດຕຳແໜ່ງອີ່ຫຍັງຄືເຫັນລ້າງໄປຂັດໝໍ້ ເພິ່ນວ່າເນາະທຸກຄົນ. ກໍຄືແບບພະນັກງານມີຫ້າຄົນທຸກຄົນ ກໍຄືແບບ ອັນ ຈະວ່າຈັ່ງໃດ ຄັນໃຜວ່າງອັນໃດກໍເຮັດນັ້ນ ແບບຊ່ວຍກັນເນາະ. ອັນ ໄປລ້າງນີ້ກໍຄືເຮົາເຮັດອີ່ຫຍັງແລ້ວ ແລ້ວເຮົາກໍໄປລ້າງຊ່ອຍກັນ ບາດນີ້ທຸກຄົນເນາະ. ເພາະວ່າເຮົາເຮັດໃນໜ້າຮ້ານນີ້ກໍ ຄັນວ່າຢູ່ໜ້າຮ້ານກໍສາວສີເຮັດອັນນັ້ນທຸກຄົນ ກໍຄື ອັນ ຈະວ່າຈັ່ງໃດ ຢູ່ບ່ອນອັນປີ້ງ ອັນ ອີ່ຫຍັງເກາະ ຂະໜົມປັງເນາະ ແລ້ວກໍຈັດຂອງ ຮັບອັນອໍເດີ ໄລນ໌ແມນເນາະ ຈັດອີ່ຫຍັງໃສ່ຖົງນະ. ອັນນີ້ຄືຢູ່ບ່ອນຈຸດທີ່ເຮົາຢູ່ຈິງໆເນາະທຸກຄົນ ກໍປະມານນີ້. ຕອນນີ້ເຮົາກໍນັ່ງພັກຜ່ອນຢູ່ ໝູ່ເຂົາເຈົ້າເຂົ້າໄປອາບນ້ຳເນາະ ແຕ່ວ່າສາວສີອາບແລ້ວກ່ອນແລ້ວເນາະ. ໝູ່ເຂົ້າໄປອາບນ້ຳ ແລ້ວກໍພາກັນພັກຜ່ອນນອນສັກພັກໜຶ່ງເນາະທຸກຄົນ ແລ້ວກໍລົງມາກິນເຂົ້າ ແລ້ວກໍເປີດຮ້ານເລີຍທຸກຄົນ. ໃນນີ້ຫາທຸກຄົນ ເຂົ້າເຊົ້າຫາຄືປະມານບ່າຍ 3 ໂມງເນາະ ເພາະວ່າ ແຕ່ວ່າສາວສີມາຢູ່ໃໝ່ ຍັງປັບໂຕຍັງບໍ່ທັນ. ເຂົ້າເຊົ້າຕື່ນມາປະມານ 8 9 ໂມງນີ້ກໍຖືວ່າກິນແລ້ວເນາະທຸກຄົນ. ແຕ່ພໍເຂົ້າມາກິນບ່າຍ 3 ອັນນັ້ນຄືເຂົ້າທ່ຽງຂອງສາວສີເນາະ ເຂົ້າທ່ຽງ. ເຂົ້າທ່ຽງ ເພາະວ່າເຂົ້າກິນປະມານບ່າຍ 3 ເນາະ ແລ້ວກະຊ່ວງແລງໆເນາະ 1 ທຸ່ມຫັ້ນນະທຸກຄົນ ກໍຄືແບບໃນຮ້ານສະເຕັກນີ້ກໍຄືເພິ່ນໃຫ້ກິນເນາະ ເພາະວ່າເຮົາກິນຢູ່ນຳເພິ່ນຫັ້ນນະ. ຄັນແບບວ່າໃຜຫິວແລ້ວກະກິນນີ້ແຫຼະທຸກຄົນ ໃນເມນູອັນນີ້ນະ ກິນເມນູໃດກໍໄດ້ ກິນໄດ້ເບິດເນາະ. ຄືວ່າເຮົາຢາກກິນເຂົ້າ ຄັນວ່າເຮົາເບື່ອແລ້ວ ເຮົາບໍ່ຢາກກິນສະເຕັກ ເຮົາກໍພຸ້ນແຫຼະ ໄປຫາຊື້ກິນ. ຄັນເຮົາບໍ່ຢາກຊື້ ເຮົາກໍກິນໃນຮ້ານນີ້ທຸກຄົນ ໃນຮ້ານ ນ້ຳແບບເປັນນ້ຳອັດລົມ ນ້ຳເປັບຊີ ກິນໄດ້ເບິດທຸກຄົນເລີຍເນາະ. ນີ້ ເພິ່ນກໍມີໃຫ້ກິນ ແຕ່ກໍບໍ່ເຖິງຂະໜາດຫຼາຍດອກທຸກຄົນ. ສົມມຸດວ່ານ້ຳອັດລົມກໍຄົນລະ ຂວດຈັ່ງຊີ້ນະ ແຕ່ວ່ານ້ຳເປົ່ານີ້ກໍກິນນ້ຳຂວດນີ້ນະທຸກຄົນ ນີ້ ນ້ຳຂວດ ກິນໄດ້ເນາະ. ເມນູນີ້ກໍສາມາດກິນໄດ້ທຸກເມນູເນາະ ຖືກແພງກິນໄດ້ເບິດນີ້ຫາທຸກຄົນ. ສັ່ງກິນນະ ເຮົາກໍມານັ່ງກິນ ເຮົາກໍເຮັດງານຕໍ່ຈັ່ງຊີ້ນະ. ສາວສີກໍຖືວ່າດີເນາະ ສາວສີກໍເລີຍແບບ ມັນກໍບໍ່ໄດ້ແຍ່ເນາະ ກໍໂຊກດີນະທຸກຄົນເນາະ. ໂຊກດີທີ່ວ່າກິນໄດ້ ຮ້ານກໍບໍ່ຈຸກຈິກຈູ້ຈີ້ເນາະທຸກຄົນ ເຈົ້ານາຍກໍດີເນາະ ແຕ່ກໍມັນກໍຈະອັນນັ້ນຢູ່ຢ່າງໜຶ່ງ ກໍຄືທີ່ພັກອາໄສເນາະ ເພິ່ນຍັງບໍ່ໄດ້ອັນນັ້ນປານໃດ ກໍມີແຕ່ຫ້ອງອີ່ຫຍັງໃຫ້ ເຮົາກໍຫາເອົາເອງເນາະທຸກຄົນ. ປະມານນີ້ ເຮົາກໍທະຍອຍຊື້ເຂົ້າຂອງເຄື່ອງໃຊ້ ກໍຊື້ທີລະໜ້ອຍກ່ອນເນາະທຸກຄົນ ຊື້ບາດດຽວ ດຽວເບິດເງິນເນາະ. ບາງເທື່ອເຮົາກໍໃຊ້ຈ່າຍຢ່າງອື່ນນຳ ເພາະວ່າຄືເຮົາມາພີ້ເນາະທຸກຄົນ ທຸກຢ່າງມັນຕ້ອງໃຊ້ເງິນຊື້ນະ ມັນບໍ່ຄືຢູ່ບ້ານເດ້ເນາະ ຫາກົບຫາກິນໄປຈັ່ງຊີ້ນະເນາະທຸກຄົນ. ເປັນມື້ທີສອງ ເປັນຈັ່ງໃດໃນການທຳງານຈັ່ງນະ ມາເລົ່າສູ່ຟັງເນາະທຸກຄົນ. ການທຳງານກະດີຢູ່ທຸກຄົນເອີຍ ກະຄືສາວສີເວົ້າຢູ່ຫ້າຄົນເນາະ ແລ້ວກະມີແຕ່ກັນເອງ ຊ່ວຍເຫຼືອກັນນະ. ມັນບໍ່ແມ່ນແບບວ່າຮ້ານໃຫຍ່ແບບຫຼາຍຄົນເລີຍທຸກຄົນເນາະ ມາຢູ່ກະຢູ່ນຳໝູ່ເຈົ້າຂອງນີ້ແຫຼະທຸກຄົນເອີຍເນາະ. ອັນເຂົ້າຂອງເນາະ ເຂົ້າຂອງທີ່ຍັງບໍ່ໄດ້ຊື້ກະເອົານຳເຂົາເຈົ້າກ່ອນເນາະ ເອົານຳເຂົາເຈົ້າມາໃຊ້ກ່ອນ ແລ້ວກະພໍແບບເຮົາເກັບເງິນໄດ້ສັກພັກໜຶ່ງເນາະ ກະຫາຊື້ເຂົ້າທີລະນິດທີລະໜ້ອຍເນາະ. ແລ້ວກະມີອັນ FC ເນາະ ຜູ້ໃຫຍ່ໃຈດີເພິ່ນກະຊ່ວຍມາຢູ່ທຸກຄົນ ໄດ້ຊ່ວຍໄປຊື້ອັນພັດຫຼອກພັດລົມຫັ້ນແຫຼະເນາະ ທີ່ນອນອີ່ຫຍັງ ກະຂໍຂອບຄຸນຂອບຄຸນຫຼາຍໆເນາະທຸກຄົນທີ່ແບບເອັນດູເນາະ ອັນສາວສີວ່າມາອັນທຳງານຢູ່ໃນເມືອງຫຼວງເນາະທຸກຄົນ ມາຄັ້ງແລກນີ້ມັນກະຈະຕິດຂັດແດ່ໜ້ອຍໜຶ່ງເນາະ ແຕ່ວ່າສັກພັກໄປມັນກະຈະລົງໂຕເອງເນາະທຸກຄົນເນາະ. ນັ້ນແຫຼະ ເຮົາມາກະຄືຢູ່ບ້ານກະຊ່ວງນີ້ເຮົາກະຫວ່ານເຂົ້າຫວ່ານຫຍັງແລ້ວລຽບຮ້ອຍເນາະ ແຕ່ວ່າມັນກະໜ້າຝົນອີກ ປູກຜັກກະບໍ່ໄດ້ອີກ ບາດນີ້ທຸກຄົນ ມັນກະເລີຍແບບຕ້ອງລົງມາອັນນີ້ກ່ອນເນາະ ດຽວກ່ຽວເຂົ້າກ່ຽວນ້ຳກະຈັ່ງຄ່ອຍວ່າກັນທຸກຄົນເນາະ. ເອົາ ກະເປັນກຳລັງໃຈໃຫ້ເດີທຸກຄົນ ເຮັດງານມື້ທີສອງເນາະ ໄດ້ຊຸດຟອມລຽບຮ້ອຍທຸກຄົນ. ອັນນີ້ກະອັນນີ້ ດຽວສາວສີກະຈະໄປອັນພັກຜ່ອນ ແລ້ວກະກິນເຂົ້າ ແລ້ວກະເຂົ້າງານເດີທຸກຄົນ. ອັນວ່າງໆ ດຽວສາວສີກະຈັ່ງມາໂອ້ລົມນຳ FC ອີກເນາະ ມີຫຍັງສາວສີກະຈະຖ່າຍອັບເດດລົງໃຫ້ FC ເບິ່ງເນາະທຸກຄົນເນາະ. ເອົາ ສຳລັບຄລິບນີ້ກະຝາກເປັນກຳລັງໃຈໃຫ້ແດ່ເດີເນາະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອບໍ່ພາດຄລິບໃໝ່ໆເດີ. ສຳລັບຄລິບນີ້ກະຂໍຕົວລາໄປກ່ອນເດີ ບາຍບາຍ ສະບາຍດີ.